ກາບທັກທາຍສະບາຍດີເໝິດສູ່ຄູ່ສູ່ຄົນ ເຂົ້າສູ່ຊ່ອງອາເຕ້ຍ. ສຳລັບຕອນເຊົ້າມື້ນີ້ ພວກເຮົາກໍເຂົ້າໄຮ່ຄືເກົ່າ, ແຕ່ມື້ນີ້ກໍເປັນມື້ສຸດທ້າຍເນາະ ເຮົາເສຍຫຍ້າໄຮ່. ແລະ ໂອເຄ ທຸກຄົນມີແຕ່ຕິດຕາມເບິ່ງຕິດຕາມຊົມນຳພວກເຮົາແບບຍາວໆເລີຍ. ເຮົາເສຍຫຍ້າມື້ນີ້ກະມີແຕ່ຄາບເຊົ້າ, ແຕ່ວ່າເຮົາເສຍນີ້ເສຍບໍ່ໄວ ເພາະມັນຍາກ. ໄຮ່ຂອງເຮົານີ້ ເຮົາຊິເຮັດໄວກະບໍ່ເປັນ, ມັນເຫວຊັນ ຫີນກະຫຼາຍ. ເບື້ອງນີ້ແຮ່ງບໍ່ມີກະຕໍໄມ້. ແມ່ນ. ບໍ່ມີບ່ອນຊິຈັບຊິຄຶງ. ເບື້ອງນັ້ນແຄ່ແນ່ ມີກະຕໍໄມ້ຫຼາຍ. ເບື້ອງນີ້ນີ້ຍາກສຸດເລີຍ. ລຽບຮ້ອຍ ສຳລັບການເສຍຫຍ້າໄຮ່ປີນີ້. ເຮົາຫັກເອົາໜໍ່ແຄມ ຊິມາປອກຢູ່ຖຽງນະ ຊິເຮັດອາຫານການກິນ ກໍຄືອາຫານທ່ຽງນີ້ແຫຼະ. ລຽບຮ້ອຍເນາະ ເຮົາປອກໜໍ່ແຄມເນາະ ໄດ້ແຕ່ສ່ຳນີ້. ສຳລັບອາຫານທ່ຽງວັນນີ້ນີ້ ຂ້ອຍຊິໃຫ້ບ່າວຫຍາບເປັນຜູ້ເຮັດ. ໄປ ອື້ອຍເຮັດບໍ່ແຊບ ຊິເຮັດເອງ ສີມືບໍ່ແຊບ ບໍ່ຄືນ້ອງໃຫຍ່ເຮັດ ນ້ອງໃຫຍ່ນີ້ລາວເຮັດແຊບ ແຕ່ວ່າມັນບໍ່ຢາກສະອາດປານໃດ ນ້ອງໃຫຍ່ເຮັດ. ນ້ອງໃຫຍ່ກໍນຳສີມືແມ່ ເຮັດອາຫານການກິນນີ້ແຊບ. ເອົາເຂົ້າອັນນີ້ໃສ່ແກງໜໍ່ແຄມ ບໍ່ມີເຂົ້າເບືອ. ໃສ່ກະປິໜ້ອຍໜຶ່ງ. ໜໍ່ແຄມກໍບໍ່ຫຼາຍ ເພາະວ່າມັນເບິດແລ້ວ ເຮົາເສຍຫຍ້າອອກເບິດ ເຫຼືອແຕ່ໜໍ່ແຄມທີ່ເຮົາຖືກເສຍວັນນີ້ນີ້ແຫຼະ. ເບິ່ງສົ້ມນີ້ນ້ຳລາຍຊິແຕກແລ້ວ ຮູ້ລົດຊາດຂອງມັນ. ສົ້ມຄັກສົ້ມແນ່ ແບບນີ້ແຫຼະ ເຂົາວ່າສະໄໝແຕ່ກີ້ ເຂົາແຂ່ງອັນນັ້ນ ໂຊອາຫານ ບັດຄົນລວຍເຂົາຮັ່ງເຂົາມີ ເຂົາກໍແຂ່ງແບບອາຫານຫຼູຫຼາ ອາຫານແບບແຊບໆ ແຕ່ວ່າໄກສອນຫັ້ນ ເຂົາວ່າເພິ່ນບໍ່ມີຫຍັງ ກໍເລີຍເອົາອັນໝາກມ່ວງກັບແຈ່ວປາແດກມາຄຸຍໃຫ້ເຂົາເບິ່ງ. ບັດຂອງຄົນອື່ນນີ້ເຂົາບໍ່ມີແບບນ້ຳລາຍໄຫຼອອກມາ ແຕ່ວ່າຂອງໄກສອນຫັ້ນ ໃຜເຫັນກະນ້ຳລາຍແຕກ. ສຸດທ້າຍນີ້ແມ່ນຜັກຫອມ ໃສ່ຫອມບົ່ວກັບຜັກອີ່ຕູ່. ແກງໜໍ່ແຄມນີ້ສຸກແລ້ວ. ຕັກອອກໃສ່ຖ້ວຍ ແລ້ວຊິຕົ້ມໝີ່ອີກ. ໜັງຄວາຍ ເອົາມາແຜ່ນໜຶ່ງ ເຮົາຊິຈີ່. ໂອ້ ບໍ່ມີໄມ້ຂີດເລີຍທຸກຄົນເອີຍ. ເຫຼືອງດີອີ່ຫຼີ. ບ່າວຫຍັບເພິ່ນຈັດອາຫານທ່ຽງກະສຳເລັດ ຕົ້ມໜໍ່ແຄມ ຕົ້ມໝີ່ ເພິ່ນຈີ່ໜັງອີກ ມີແຕ່ເຮົາຊິລົງມືກິນເຂົ້າ. ເອົາ ມາ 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 ພີ່ນ້ອງ ມາກິນເຂົ້າທ່ຽງນຳກັນ. ມາ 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 ມາ. ແຂງຄັກແຂງແນ່ ໜັງ. ໜັງບໍ່ໄດ້ໝັກເກືອໄວ້. ມື້ອື່ນມື້ຮື ມີໂອກາດໄດ້ອອກໄປຫາກິນແລ້ວບາດນີ້ ເສຍຫຍ້າໄຮ່ແລ້ວ. Đào. Đào. ມັນບໍ່ຢາກແນມກ້ອງ. ດຳ ມັນຖ້າກິນເຂົ້າແລ້ວ. ເຂົ້າທີ່ເຫຼືອເຮົາກິນນີ້ ເຮົາລ້ຽງດອມໆອີກ ປະສົມກັບນ້ຳແກງ. ເຮົາມ້ຽນເຄື່ອງ ຍັດເຄື່ອງໃສ່ກະພາກະລຽບຮ້ອຍ ມີແຕ່ເຮົາຊິພາກັນກັບ ສ່ວນບ່າວຍູບນີ້ກັບກ່ອນແລ້ວ ແລະ ສຳລັບຄລິບນີ້ກະໜ້າຊິຈົບລົງຢູ່ນີ້ເລີຍ. ຕ້ອງຂອບອົກຂອບໃຈທຸກທ່ານທີ່ເຂົ້າມາເບິ່ງມາຊົມນະ ແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ກໍຢ່າລືມຝາກກົດໄລ ຖ້າຖືກໃຈກໍຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໆໄປ. ຂໍຂອບໃຈ. ບາຍບາຍ ເຈີກັນ.